ໃນວັນທີ 9 ເມສາ 2025 ກະຊວງການເງິນໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳງວດ 1 ແລະ ທິດທາງແຜນການປະຈຳງວດ 2 ປີ 2025 ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າພະແນກ, ຮອງຫົວໜ້າພະແນກ 17 ແຂວງ ແລະ ນະຄອນຫຼວງວຽງຈັນ ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ ລາຍງານສະພາບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳງວດ 1 ແລະ ທິດທາງແຜນການປະຈຳງວດ 2 ປີ 2025 ດັ່ງນີ້. ທາງດ້ານລາຍຮັບທັງໝົດ ສາມາດປະຕິບັດໄດ້ 20,458 ຕື້ກີບ, ເທົ່າກັບ 59.85% ຂອງແຜນການ 6 ເດືອນຕົ້ນປີ ແລະ ເທົ່າກັບ 30.04% ຂອງແຜນການປີ ຫຼື ເທົ່າກັບ 5.46% ຂອງ GDP. ໃນນັ້ນ, ລາຍຮັບພາຍໃນປະຕິບັດໄດ້ 20,458 ຕື້ກີບ, ເທົ່າກັບ 32.63% ຂອງແຜນການປີ ຫຼື ເທົ່າກັບ 5.46% ຂອງ GDP. ປະກອບມີລາຍຮັບສູນກາງປະຕິບັດໄດ້ 13,513 ຕື້ກີບ, ເທົ່າກັບ 31.24% ຂອງແຜນການປີ ແລະ ລາຍຮັບທ້ອງຖິ່ນປະຕິບັດໄດ້ 6,945 ຕື້ກີບ, ເທົ່າກັບ 35.73% ຂອງແຜນການປີ. ໃນນີ້, ລາຍຮັບສ່ວຍສາອາກອນປະຕິບັດໄດ້ 10,279 ຕື້ກີບ, ເທົ່າກັບ 30.41% ຂອງແຜນການປີ. ລາຍຮັບພາສີປະຕິບັດໄດ້ 5,131 ຕື້ກີບ, ເທົ່າກັບ 27.74% ຂອງແຜນການປີ. ລາຍຮັບຊັບສິນປະຕິບັດໄດ້ 4,717 ຕື້ກີບ, ເທົ່າກັບ 53.60% ຂອງແຜນການປີ. ລາຍຮັບຄຸ້ມຄອງວິສາຫະກິດ ລະລົງທຶນ ແລະ ການປະກັນໄພ ປະຕິບັດໄດ້ 331 ຕື້ກີບ, ເທົ່າກັບ 20.69% ຂອງແຜນການປີ ແລະ ລາຍຮັບອື່ນໆ ປະຕິບັດໄດ້ 0.22 ຕື້ກີບ. ດ້ານລາຍຈ່າຍທັງໝົດປະຕິບັດໄດ້ 10,214 ຕື້ກີບ, ລວມມີເງິນຈ່າຍລ່ວງໜ້າຄັງເງິນຈຳນວນ 2,467 ຕື້ກີບ, ເທົ່າກັບ 28.08% ຂອງແຜນການ 6 ເດືອນຕົ້ນປີ ແລະ ເທົ່າກັບ 14.22% ຂອງແຜນການປີ. ໃນນັ້ນ, ຂັ້ນສູນກາງປະຕິບັດໄດ້ 7,906 ຕື້ກີບ, ເທົ່າກັບ 13.44% ຂອງແຜນການປີ ແລະ ທ້ອງຖິ່ນແມ່ນປະຕິບັດໄດ້ 2,308 ຕື້ກີບ, ເທົ່າກັບ 16.83% ຂອງແຜນການປີ. ລາຍຈ່າຍບໍລິຫານປົກກະຕິ 9,431 ຕື້ກີບ, ເທົ່າກັບ 19.94% ຂອງແຜນການປີ. ລາຍຈ່າຍລົງທຶນ 783 ຕື້ກີບ, ເທົ່າກັບ 31.19% ຂອງແຜນການປີ. ໃນໂອກາດນີ້, ທ່ານປະທານກອງປະຊຸມໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານມີຄວາມເຊື່ອໝັ້ນວ່າ ດ້ວຍມູນເຊື້ອ ແລະ ຄວາມຮັບຜິດຊອບສູງຂອງຄະນະພັກ, ຄະນະນຳຂະແໜງການເງິນແຕ່ລະຂັ້ນ, ພວມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ 2025 ຈະໄດ້ສຸມໃສ່ປະຕິບັດບັນດາມາດຕະການຕ່າງໆທີ່ກຳນົດໄວ້ຢ່າງມີຜົນສຳເລັດພົ້ນເດັ່ນ, ເພື່ອນຳເອົາຈິດໃຈຂອງຜົນກອງປະຊຸມໃນຄັ້ງນີ້ໄປປະຕິບັດໃຫ້ບັນລຸຕາມແຜນການທີ່ກຳນົດໄວ້.